ກ່ອນທີ່ເຮົາຈະໃຊ້ເນາະ ເຮົາຕ້ອງຫຼອດໂຕສະຕິກເກີ ຫຼືໜັງຢານີ້ອອກເນາະ. ໂຕນີ້ບໍ່ຫຼອດໄດ້. ໂອເຄ ຈະມາອະທິບາຍໂຕນີ້. ໂຕນີ້ສຽບແມ່ນເນາະ. ອັນນີ້ໃສ່ໂຫຼດຂໍ້ມູນໄວ້ໃນຄອມເນາະ. ອັນນີ້ເປັນປຸ່ມເປີດປິດ ແລະ ຕັ້ງຄ່າແມ່ນໂຕນີ້. ໂຕນີ້ມັນບໍ່ແມ່ນຮູສຽບສາກໄຟເດີ. ນີ້ລຽນໄຟ ຖ້າເຮົາມີໄຟ ເຮົາກໍຊື້ໃສ່ ມັນຕໍ່ໃສ່ ແລ້ວກໍບໍ່ຈຳເປັນຕ້ອງໃສ່ຖ່ານ ມັນກໍມີໄຟຢູ່ແລ້ວ. ໂອເຄ ດຽວຊິມາເປີດໃຫ້. ເຮົາຕ້ອງເປີດມັນທາງກາງນີ້ ເພື່ອເຮົາມາຕັ້ງຄ່າເນາະ. ໂອເຄ ໂຕນີ້ເຮົາຈະມາອະທິບາຍກ່ຽວກັບໂຕປຸ່ມນີ້. ໂຕປຸ່ມເບື້ອງຂວາ ໂຕທຳອິດ ໂຕນີ້ຈະເປັນ ຖ້າເຮົາສັງເກດໂຕນີ້ ສະແດງວ່າຢູ່ໃນພາບພາບນິ່ງເນາະ. ຖ້າເຮົາຢາກຖ່າຍເປັນວິດີໂອ ເຮົາກົດໂຕນີ້ ອາດຈະເປັນວິດີໂອ. ຢາກຖ່າຍພາບແມ່ນໂຕນີ້. ຖ້າຢາກຖ່າຍທັນທີແມ່ນກົດໂຕນີ້. ອັນນີ້ມັນຈະປຸ່ມທີ່ແບບກົດຖ່າຍທັນທີເລີຍຊະ. ເວລາທີ່ເຮົາຊິຕັ້ງ ເຮົາບໍ່ຮູ້ ເຮົາຕ້ອງເບິ່ງວ່າເຮົາຖ່າຍພາບ ຫຼືວ່າຖ່າຍເປັນວິດີໂອ. ຖ້າເຮົາຕ້ອງການຖ່າຍເປັນວິດີໂອ ເຮົາຕ້ອງກົດໂຕນີ້ ເປັນນີ້ລະ ແລ້ວເຮົາຈຶ່ງກົດໂຕນີ້. ກົດຫຼັງຈາກໂຕນີ້ ໄຟມັນຈະເດ້ງ ມັນຈະໄຟດັບນີ້ ສະແດງວ່າມັນຖ່າຍແລ້ວເນາະ. ໂອເຄ ແບບນີ້ສະແດງວ່າມັນຖ່າຍຢູ່ແລ້ວ. ຫຼັງຈາກທີ່ເຮົາຖ່າຍແລ້ວ ເຮົາໄປກົດຄຸມເບິ່ງເນາະ ເຮົາກໍກົດໂຕນີ້ກັບມາທາງກາງອີກ. ໂອເຄ ຫຼັງຈາກກົດເບິ່ງໄດ້ລະ ແຕ່ເຮົາຢາກກົດເບິ່ງ ເຮົາກົດໂຕນີ້ ເພລ ໂຕເບື້ອງຊ້າຍ ໂຕທ້າຍສຸດເນາະ. ນີ້ ຈະເຫັນພາບ ໂຕນີ້ສະແດງວ່າຖ່າຍໄດ້ 12 ພາບ ຫຼືວ່າວິດີໂອເນາະ. ໂຕນີ້ວັນທີ ຖ້າກົດໂຕນີ້ມັນຈະຂຶ້ນລົງ ລົງເທົ່ານັ້ນນະ. ຖ້າເຮົາຢາກກົດເບິ່ງເນາະ ໂອເຄ ຄືໂຕນີ້ເນາະ. ຖ້າເຮົາຢາກຫຼິ້ນເບິ່ງ ເຮົາກໍກົດໂຕໂອເຄໂຕນີ້ ມັນຈະຫຼິ້ນ. ເພາະໂຕນີ້ມັນຈະບໍ່ມີລຳໂພງ ເຮົາຈຶ່ງບໍ່ໄດ້ຍິນສຽງເດີໂຕນີ້. ຖ້າເຮົາກົດຢຸດມັນ ໂອເຄຄືເກົ່າ. ຖ້າເຮົາຕ້ອງການລຶບອອກເນາະ ເຮົາກໍກົດເມນູໂຕນີ້. ໂອເຄ ຖ້າກົດເທື່ອໜຶ່ງເຂົ້າມາໂຕນີ້ ສະແດງວ່າເຮົາລຶບສະເພາະພາບນັ້ນ ວິດີໂອນັ້ນ. ຖ້າເຮົາຕ້ອງການລຶບທັງໝົດ ຄ້າຍໆຄືຟໍແມັດນີ້ແຫຼະ ເຮົາກົດໂຕນີ້ ໂຕປຸ່ມໂຕນີ້ນະ ລົງ ເຄື່ອງໝາຍລົງ. ຖ້າເຮົາຢາກລຶບທັງໝົດ ເຮົາກໍກົດໂອເຄ ໂຕນີ້ສະແດງວ່າມັນລຶບໄຟລ໌ທັງໝົດໃນແມ່ນເລີຍ. ຖ້າຢາກລຶບສະເພາະໄຟລ໌ນັ້ນເນາະ ກໍເລື່ອນໂຕທຳອິດນີ້ ເຮົາກໍກົດໂອເຄ ໂອເຄອີກ. ຖ້າມັນຖືກລຶບລະ ຍັງແຕ່ 41. ຖ້າເຮົາຢາກກັບຂຶ້ນໄປໂໝດຖ່າຍຮູບເນາະ ແລ້ວໂໝດນັ້ນ ເຮົາກໍກັບໂຕນີ້ ກົດໂຕນີ້ອີກເທື່ອໜຶ່ງນະ ກົດມາໂຕຖ່າຍປົກກະຕິແບບນີ້. ຖ້າເຮົາຢາກປິດກໍເລື່ອນໂຕນີ້ມາ ໃສ່ສຸດກໍປິດລະ.